ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານເນາະ. ນ້ອງອູແຕ່ງໂຕເຕັມຍົດ ໃສ່ໝວກ ໃສ່ເສື້ອສອງຊັ້ນ ເສື້ອແຂນຍາວ. ນ້ອງອູຄິດວ່ານ້ອງອູຊິໄປຊ້ອນກຸ້ງຢູ່ນ້ຳຊານເນາະທຸກຄົນເນາະ, ເພາະວ່າທຸກຄົນໄປຊ້ອນກຸ້ງຊ່ວງນີ້ຄືວ່າໄດ້ ແລ້ວນ້ອງອູກໍເລີຍວ່າຊິໄປຊ້ອນກຸ້ງ. ແຕ່ວ່າພໍດີໄປກຳລັງວ່າຊິໄປຊ້ອນກຸ້ງ ພັດວ່າພໍ່ຕູ້ຄັບຫັ້ນນະ ເພິ່ນເສຍຊີວິດແລ້ວເນາະທຸກຄົນເນາະ. ພໍ່ຕູ້ຄັບ ພໍ່ຕູ້ທີ່ແບບນ້ອງອູເຄີຍໄປຖ່າຍຄລິບນຳເພິ່ນຫັ້ນນະ ແລ້ວແບບຖ່າຍຄລິບແລ້ວມີຄົນມາຊ່ວຍເຫຼືອເພິ່ນຫຼາຍໆຫັ້ນນະ ລະກໍເລີຍແບບວ່າ ດຽວນີ້ເພິ່ນເສຍຊີວິດແລ້ວ. ນ້ອງອູເຂົ້າໄປປຶບ ແລ້ວໄດ້ຍິນສຽງປືນປັບເລີຍ ແລ້ວກະດຽວນີ້ຫັ້ນ ນ້ອງອູກໍໄປເກັບເຄື່ອງຊ່ວຍບຶດໜຶ່ງ ແລ້ວນ້ອງອູຫັ້ນອອກມາ ເພາະວ່າວ່າຊິມາປ່ຽນແມ່ຈັນ ໃຫ້ແມ່ຈັນໄປ ອັນຕອນແລງພຸ້ນ ນ້ອງອູຈັ່ງຄ່ອຍຊິເຂົ້າໄປອີກ. ແຕ່ວ່າເພິ່ນເສຍຊີວິດດ້ວຍໂລກຊະລາເນາະທຸກຄົນເນາະ, ໂລກຊະລາ ແລ້ວກະມີໂລກອີກໂລກໜຶ່ງ ໂລກອັນດຽວ ແບບເພິ່ນມັກເຈັບກະເພາະຫັ້ນນະ, ໜ້າຈະເປັນຍ້ອນການທີ່ກິນເຂົ້າບໍ່ຕົງເວລາແດ່ແຫຼະ. ມື້ວານນີ້ພໍດີໄປ ມື້ນີ້ຫັ້ນ ເພິ່ນກະແບບ ມື້ວານນີ້ເພິ່ນກະສັ່ງອັນແມ່ນ້ອງລົດຫັ້ນນະ ສັ່ງວ່າ ແບບເພິ່ນຄືຊິບໍ່ມົ້ມຄືນນີ້ແລ້ວຊີ້ຫັ້ນນະ. ພໍ່ຕູ້ຄອງຕາຍແລ້ວກໍຮູ້ແລ້ວຫວາ. ເຮົາກຳລັງວ່າຊິໄປຊ້ອນ ພີຂີ່ເຂົ້າໄປແລ້ວເຂົາຍິງປືນປຳໆ. ດຽວນີ້ໄທບ້ານໄທເມືອງໄປມ້ຽນເຄື່ອງເຮືອນລາວຫັ້ນ ໄປເກັບເຄື່ອງໃຫ້ລາວ ບັກຫຼາຍຈັກອັນໃດເປັນອັນໃດ. ພໍ່ຕູ້ຄັບເດ. ແມ່ນບໍ່? ໂອ້ 1,000 ນີ້ ມັນເວົ້າແລ້ວຂົນຫົວ. ແລ້ວອີນາງທຸກວ່າ ໄປຕູ້ຫ້າມັນຈັບທູບດອກໜຶ່ງ ຊັ້ນມາ. ອີທຸກຄັນວ່າມີຕູ້ຫ້າ ແຕ່ວ່າບໍ່ເລືອກວ່າສາມມື້ຫັ້ນ ແບບກຳໆດຳໆ ຄົນອັນເສຍໄດ້ສອງສາມມື້ ອັນນີ້ມັນເວົ້າ ມັນເວົ້າໃຫ້ຟັງຊ່ວຍກີ້ນີ້ນະ. ພໍດີ ໂອເຄ. ມື້ວານນີ້ຫັ້ນ ອັນ ຄືຄອບຄົວນ້ອງໂອຈະນາຫັ້ນ ຊິແບບວ່າສະໜິດກັບພໍ່ຕູ້ຄອງຫັ້ນນະ ແບບວ່າຢູ່ໃກ້ກັນເດ້ເນາະ ໃກ້ກັນ. ແລ້ວບັດນີ້ລະ ແມ່ບາງຫັ້ນກໍເພິ່ນກໍໄປເບິ່ງຊີ້ຫັ້ນນະ ແລ້ວເພິ່ນສັ່ງແມ່ບາງກໍມື້ວານນີ້ນະ ເພິ່ນສັ່ງຄອບລາແມ່ບາງກໍ ເພິ່ນສັ່ງວ່າ ເພິ່ນເອົາເງິນໃຫ້ແມ່ບາງໄປຊື້ໝາກໄມ້ມາໃຫ້ກິນ ແລ້ວບັດນີ້ລະ ເພິ່ນລະເວົ້າວ່າ ກູຄືຊິບໍ່ມົ້ມຄືນນີ້ລະແຫຼະ ວ່າຊີ້. ແມ່ບາງວ່າ ເຈົ້າຊິບໍ່ມົ້ມຄືນນີ້ອັນເດີ ເຈົ້າກໍຍັງກິນເຂົ້າກິນໝາກໄມ້ໄດ້ຢູ່. ພວກກູບໍ່ມົ້ມຄືນນີ້ດອກ ວ່າຊີ້. ລະແມ່ບາງຫັ້ນລະ ເຈັບທ້ອງ ເຈັບແຕ່ດົນແລ້ວ ແມ່ບາງວ່າ ຕອນມື້ຊ່ວຍນະ ເຈັບແຕ່ດົນ ຜູ້ໃດມາກໍໄດ້ອົດເອົາ ອົດເອົາ ແລ້ວບັດນີ້ອົດບໍ່ໄດ້ ແລ້ວໄປເຂົ້າຫ້ອງນ້ຳ ໄປເຂົ້າຫ້ອງນ້ຳ ແລ້ວພໍດີລູກພັດໂທມາ ແລ້ວລົມລູກໜ້ອຍໜຶ່ງ ແລ້ວແມ່ລອຍລະໂທຫາວ່າ ມາເບິ່ງແມ່ ອັນພໍ່ຕູ້ຄັບເສຍລະຊີ້ຫັ້ນນະ. ຕອນຢູ່ເມື່ອເຊົ້າໝົດອັນເດີຫັ້ນ ບໍ່ເປັນອັນເດີ ບັດແມ່ບາງໄປພຸ້ນລະເສຍວ່າ ອອກໄປລະເສຍ. ໝົດລະ ໝົດບຸນລະ ໝົດບຸນ ໝົດພຸ້ນລະເນາະ ບັດນີ້ເນາະ. ກໍໄດ້ແຊັດບອກຂ່າວອັນແມ່ອັນພະຈິດຕາອັນເດຢູ່ ເພາະວ່າເພິ່ນນັ້ນເຄີຍຊ່ວຍເຫຼືອເພິ່ນອັນເດີຫັ້ນນະ. ເພິ່ນລະວ່າເພິ່ນໂອນເງິນມາໃຫ້ກິນທານອີກດຽວນີ້ນະ. ເພິ່ນໂອນເງິນມາໃຫ້ກິນທານ 500,000 ປາຍ 500,000. ຜູ້ທີ່ເຄີຍຊ່ວຍເຫຼືອຫັ້ນນະ ຜູ້ທີ່ອັນແມ່ເຄີຍຊ່ວຍເຫຼືອເພິ່ນໄດ້ຈາກໂລກນີ້ໄປແລ້ວ ກໍບອກເຂົາ. ເພາະວ່າອັນດິນພໍ່ຕູ້ຄອງ ເຮືອນພໍ່ຕູ້ຄອງ ມີຄົນຊື້ແລ້ວ ມີຄົນຊື້ເນາະ. ແລ້ວວັນນີ້ແຕ່ວ່າເພິ່ນກໍຍັງໃຫ້ພໍ່ຕູ້ຄອງຫັ້ນຢູ່ກ່ອນ ຈົນໝົດອັນ ເຂົາເອີ້ນອັນໃດວະ ຈົນໝົດວາລະລາວພຸ້ນແຫຼະ ຄືໝົດວາລະນີ້ແລ້ວກະຄົນທີ່ຊື້ຫັ້ນຈະຄ່ອຍເອົາຄືນຊີ້ຫັ້ນນະ ຕົກລົງກັບບ້ານຫັ້ນນະ. ແລ້ວບັດນີ້ຄົນກໍຖາມວ່າ ພໍ່ຕູ້ຄອງນີ້ບໍ່ມີລູກມີເມຍບໍ່? ເພິ່ນບໍ່ມີລູກກໍນະ ແມ່ຕູ້ຈັນເນາະ. ບໍ່ມີ ມີແຕ່ເພິ່ນມີເມຍ. ເພິ່ນມີເມຍ ແຕ່ວ່າເມຍເພິ່ນຕາຍແລ້ວ ຕາຍໄດ້ ອຸ້ຍ ຕາຍໄດ້ 10 ກວ່າປີແລ້ວໃດ໋. ລູກຫັ້ນລູກຕິດເມຍ ລູກຫັ້ນລູກຕິດເມຍ ແຕ່ວ່າລູກຕິດເມຍກໍຕາຍປະອີກ ເຫຼືອແຕ່ລາວຄົນດຽວ ແລ້ວລາວກໍເສຍແລ້ວມື້ນີ້ ເສຍຕອນ 3 ໂມງປາຍ. ແທ້ ເກີດກໍຊິໄປຫຼິ້ນຫວາ? ໂອ້ ຄັກຂະໜາດໃດເນາະ. ໄປຊື້ເສື້ອສົງການວັນສຸກກັບປີກາຍນີ້ບໍ່ເອົາ. ເປັນຊີ້ລະຄົນເຮົາ ວ່າແຕ່ເພິ່ນແຕ່ເຮົາ ຮອດມື້ມັນນະ. ກະໜຶ່ງກະຄືວ່າແຫຼະເນາະ ລາວຢູ່ຄົນດຽວແດ່ ແລ້ວບັດນີ້ລະກະຖາມວ່າໄທບ້ານໄທເມືອງກະຊ່ວຍບໍ່ ເລື່ອງຂອງຢູ່ຂອງກິນເຂົາກະຊ່ວຍຫັ້ນແຫຼະ ແຕ່ວ່າຮັກແພງຢູ່ໃກ້ກັນຊ່ວຍຄືເຮົາເດ້ ແຕ່ວ່າສ່ວນຫຼາຍລາວກະເຖົ້າແລ້ວເນາະ ຊິໃຫ້ຄົນມາກິນເຂົ້າອາດບໍ່ຖືກເວລາແດ່ ເຈັບ ຈັ່ງຄ່ອຍເຈັບກະເພາະຫັ້ນນະ. ບາງເທື່ອ ແລ້ວກໍເຖົ້າແດ່ ສ່ວນຫຼາຍເຖົ້າຫຼາຍກວ່າ. ໄວລຸ້ນພໍ່ຕູ້ເຮົາພຸ້ນຫວາ? ເອີ ລຸ້ນພໍ່ຕູ້. ເອົາ ອັນນີ້ພໍ່ຕູ້ຂັບນະ ລາວຮູ້ຕິ. ເອີ ຫູເຂົ້າບັກສຽງອີກ. ເອົາ ໄທເກີເຈັບຂ້ຽວບໍ່? ຄືວ່າໂບເບິ່ງໜຶ່ງ. ເຈັບຂ້ຽວ. ຢ່າກິນຂະໜົມຫຼາຍເດີ ມື້ແລງລະຫ້າມກິນເດີ ຊີມເບິ່ງດູ. ແຊບແທ້ ເທົ່າເດີນີ້ ເອົາອັນນີ້ເທົ່ານີ້ລະ. ເຮົາກໍຝັນແປກໆ ອັນສອງສາມມື້ຝັນໄຟໄໝ້. ມື້ຄືນນີ້ຄັກ ບໍ່ຝັນນຳເດີ. ເຮັດຕົວເອງເມື່ອຍຂີ້ລົດ. ເອີ ອັນ ເຫັນບໍ່ ອອກຕາດໄປ ນັ່ງລ້າໆກໍເມື່ອຍວ່າ ຕາຍ ເຈົ້າກໍເບິ່ງເດີ ຫົວຈົນຕຳເພດານເລີຍ ຄວາມໂດດ. ເດີ ບໍ່ພໍມັນ ຈົນວ່າໄດ້ກຶ່ງໄດ້ກ້າມ. ເອົາເຈົ້າຜູ້ທອນເອົາແມ່ນ 7000. ເຮີ້ຍ ໝົດແລ້ວ ໝົດບຸນແລ້ວ. ເຮົາກໍວ່າຊິໄປກັບເຕີຍ ວ່າຊິໄປມື້ແລງ ອັນຮ້ານແລ້ວ ອັນເອົາອໍໂຕ້ໄປຖິ້ມໄວ້ເຮືອນມີນາລະ ອັນໄປເຮັດວຽກຊ່ວຍເພິ່ນ ບໍ່ເອົາເງິນໄປກິນທານແດ່. ເອົາອັນນີ້ໄປຊ່ວຍເພິ່ນ ເອົາອັນແກ່ນຕາເວັນບໍ່ເນາະ ໄປແກະໄປອັນນີ້ນະ ເພິ່ນມານັ່ງມາເລີຍ. ແກ່ນຕາເວັນ ເອົານ້ຳເດ້ບໍ່ ເອົານ້ຳເປັນແພັກ. ມີແຕ່ເຮົາໄປເອງກິນເອງເດີ ແລ້ວໄປຊຸມກັນຫຼາຍຄົນຫັ້ນແຫຼະ. ກໍຫັ້ນແຫຼະ ໄປປັ່ນ ໄປປັ່ນອັນໄທບ້ານ ອັນໄທບ້ານອື່ນກໍຊິບໍ່ມີດອກ ມີແຕ່ໄທບ້ານເຮົາຫັ້ນລະເນາະ. ແມ່ນ ບໍ່ມີ. ເອົາລະ ພີ່ນ້ອງເພິ່ນບໍ່ມີເລີຍຫວາ? ໂອ້ຍ ເຮົາອີ່ແລ້ວ ເຮົາຢູ່ພຸ້ນກັນລູກເຊົ້າເດີ ມີ ເຂົາຊິມາຢູ່ບໍ່ລະເນາະ? ຊິມາຢູ່. ເອົ້າ ແລ້ວພໍ່ຕູ້ຂອງນີ້ເປັນພີ່ນ້ອງກັນກັບແມ່ແລ້ວ? ເອົ້າ ແມ່ຕູ້ຄຳເຊົ້າເປັນນ້ອງສາວສຸເພິ່ນກໍ ເປັນນ້ອງສາວ ນ້ອງສາວສະເດີມພັນປາຍ. ເອີ ໂອ້ ແມ່ນຫວາ? ພໍ່ຕູ້ຄຳເຊົ້າ ແມ່ຕູ້ຄຳເຊົ້າ ແມ່ຕູ້ຄຳເຊົ້າ ພໍ່ຕູ້ແມ່ຕູ້ກໍບໍ່ທັນຕາຍ. ເອີ ຍັງວ່າ ໂອ້ ລາວຢູ່ຊິເດີ ພະເມືອງ. ເອີ ໂອ້ ເພິ່ນກໍບໍ່ໄປຢູ່ນຳພີ່ນ້ອງເພິ່ນເນາະ ໄປຢູ່ນຳ ກໍຄືວ່າເລີຍເນາະ ອັນຄອບຄົວເພິ່ນຄອບຄົວມັນເນາະ ກໍບໍ່ຢາກ ລາວກໍບໍ່ຢາກໄປລົບກວນເນາະ. ເປັນເງົາເຮືອນລາວແຕ່ກີ້ເຄີຍກ້ຽງເນາະ ແລ້ວບັດນີ້ລາວບໍ່ສະບາຍແລ້ວ ມັນຮົກຫັ້ນນະ ເປັນເຊົາໆ ກ່ອນເນາະ. ມັນກໍຍັງຍ່າງໄປຢູ່ນະຕຸ້ຍ. ຍ່າງໄປ ຄືວ່າຜູ້ໃດເວົ້າວ່າໄປບໍ່ໄດ້ມື້ນີ້ຫວາ? ຖ້າກັບມື້ວານນີ້ນະ ໄປບໍ່ໄດ້. ເອີ ແກ່ນເນາະ. ໄປເບິ່ງຕູ້ຄັບເພິ່ນນອນບໍ່ລຸກຄຸນ ບໍ່ລຸກຄຸນ. ແລ້ວເຮົາກໍຫາແຕ່ຮູ້ຄຸນມາເນາະ. ແມ່ຕູ້ຫຽວກັບແມ່ຕູ້ຂ້ຽມໄປແກະອັນນັ້ນຢູ່ ແກະອັນເຄື່ອງເພິ່ນເຊື່ອນໄວ້ ຈັກອັນເດີເປັນອັນເດີເພິ່ນເຊື່ອນໄວ້ຫັ້ນນະ ຈັກຖ້ວຍ ເພິ່ນເຊື່ອນ ເພິ່ນມ້ຽນເປັນລະບຽບ. ໂອ້ ເຊື່ອນແທ້ໆ ແມ່ ຈັກຢູ່ເຈເດີກໍມີແມ່. ເອົາອ້າຍ ໄດ້ຄຳອັນຈອບທີ່ວ່າເຂົາຈະຊື້ເປັນອັນນະ ເຂົາມາຊື້ເບຍລະ 6000 5000 ເຮີໂລດ. ຂອງອັນ ຂອງຢູ່ຂອງກິນກໍເຫັນມີປີ້ງປາ ມີອັນນັ້ນ ໝົດໄປແລ້ວເນາະ. ສະຫົວລະ ຢາກໄປສະຫົວ ແຕ່ວ່າບໍ່ສະບາຍ. ສະຫົວລະຂັດໜ້າເດີ. ໜ້າກໍຫຍາບ ຫຍາບບໍ່ໄດ້ຂັດ. ໝົດແລ້ວ ເວົ້າເລື່ອງອັນພໍ່ຕູ້ຂອງ. ຖ້າຜູ້ໃດຮູ້ເພິ່ນກະຊິກິນທານນຳເພິ່ນກະ ເອີ ເພິ່ນເອົາມາເຮີ. ນາທີສຸດທ້າຍຂອງຄົນຜູ້ໜຶ່ງ. ເສຍແລ້ວ ໃຈລາວສູ້ເດ້. ບໍ່ມີຜູ້ໃດເນາະ. ໃຈລາວສູ້ ລາວ ເຮົາກໍເກີດມາເຮົາກໍເຫັນລາວເລີຍ ເຫັນແຕ່ລາວນຳ. ໂອ້ຍ ແມ່ເກີດມາແມ່ກໍເຫັນ ລູກເຮົາເຫັນພໍ່ຕູ້ຂອງ ເຫັນແມ່ຕູ້ຈັນ ແທ້ ເຫັນ ລາວໄປຫາປາຢູ່ອັນແຄມທ່າ ແບກອັນນັ້ນຂຶ້ນມາ ແບກອັນນີ້ຂຶ້ນມາເນາະ ກະດັກກະດັກກະດັກ ຄວາມແຂງແຮງພໍ່ຕູ້ຂອງ. ຕອນເມຍລາວເສຍ ລາວກໍຍັງແຂງແຮງຢູ່ກໍເນາະ. ແຂງແຮງ. ເຮັດຂອງຢູ່ຂອງກິນ ເຮັດອັນເດີ ມື້ນີ້ເຮົາໄປເບິ່ງຢູ່ເຄື່ອງໃຊ້ອັນເດີ ຫຍັງກໍ ອັນແມ່ພະຈິດຕາຊື້ໃຫ້ຫັ້ນນະ ຍັງບໍ່ໝົດກໍ ອັນລ້າງຖ້ວຍລ້າງບ່ວງຫັ້ນນະ. ປີໜຶ່ງລາວກໍບໍ່ ອັນໂຕລ້າງກໍບໍ່ຂາດ. ບອກໃຫ້ເພື່ອນໄດ້ເປັນທີສາມ ໄດ້ປຶ້ມສອງຫົວ. ມັນເກັ່ງແທ້ວ່າ ມັນໄປເນສະເໜີເລົ່ານິທານໃຫ້ຄູຟັງແມ່ ຕອນເກີດໄດ້ປີໜຶ່ງຫັ້ນ ຕອນເກີດໄດ້ 2 ປີ. ໄປ ຄຳເອີຍ ຕົວຍຸງມື້ຄືນນະ ພາກັນໄປສູ້ ໄປສູ້. ຫິ້ວແມ່ນລະຫິ້ວບໍ່ລອດນະ ຜູ້ເຍີນະ. ໂອ້ຍ ຈົນພຸ້ນຊີ້ລະ. ໂອ້ຍ ຈົນພຸ້ນແມ່ນຍຸງໝົດ ກັດມື. ຜົມມັນລະວ່າແສດອອກ ແສດອອກ. ແມ່ຊິໄປເດີ ມື້ແລງແມ່ຊິມາເດີ. ເອີ ມາແລ້ວເຮົາຊິໄປ. ອັນລູກ ເອົາບໍ່ອໍນອນ. ເອົາບໍ່ຮູ້ເລີຍ. ບໍ່ຮູ້ວ່າຢາກນອນເໝາະ ໄຫ້ນຳລູກຫັ້ນລະ ເກີດເລື່ອງວ່າໄຫ້ນຳລູກ ແລ້ວກໍເຈ້ແມ່ລະເໝາະ ພໍແລ້ວ ຊີ້ໃສ່ນົມ ແມ່ລະເອົານົມ ໂອ້ ຄັນກິນນົມຊິນອນ ກິນນົມລະຫົວລະກຳ ແລ້ວແມ່ກໍມາເຮັດວຽກອີກ. ເມືອບໍ່ຮູ້ມັນຊິເມືອບໍ່ ວ່າແມ່ຊິອາບນ້ຳໃຫ້ແມ່ໄປ ເພາະວ່າບໍ່ຕານເຈ້ເອົາມາຂອງເຮົາ ຟາດນົມນີ້ລູກ. ໄຫ້ນຳແມ່ກໍເປັນທຳມະດາ ລະບວນແມ່ຫັ້ນເວົ້າອີກ ເອີ ຄຳເອີຍ ມາແມ່ ຄຳເອີຍ ມາເອົາມັນແມ່ ມາເອົາແມ່. ລະໄປຫັ້ນ ລະໄປເບິ່ງ ໄປເບິ່ງພໍ່ກໍບໍ່ດົນ ບໍ່ດົນກັບມາ ບໍ່ເບິ່ງ ບໍ່ເບິ່ງ ກັບມາຫາແມ່ທັນທີ. ມີທາງເຂົ້າມາຊື້ນຳລຳເລັກລຳນ້ອຍ ເອົ້າ ເອົາຢູ່ນີ້ຂາຍ ບໍ່ຕ້ອງໄປຂຶ້ນຍ່າງ. ທຸກຄົນກໍຊິເກີດຄຳຖາມເລີຍເນາະວ່າ ຄັນຖ້າແບບເພິ່ນເສຍແລ້ວ ແບບຊິເອົາເງິນຢູ່ໃສມາຈັດງານສົບເພິ່ນ ທັງທີ່ແບບວ່າເພິ່ນບໍ່ມີຍາດຕິພີ່ນ້ອງ ເພິ່ນບໍ່ມີຄອບຄົວ ແລ້ວເພິ່ນກໍບໍ່ໄດ້ຫາເງິນມາແຕ່ໃສ ກໍຄືເພິ່ນກໍມີເງິນຂອງເພິ່ນຢູ່ເດີທຸກຄົນເດີ ເງິນທີ່ຈາກການຂາຍທີ່ຂອງເພິ່ນ ທີ່ເຮືອນທີ່ເພິ່ນຢູ່ປັດຈຸບັນນີ້ແຫຼະ ເຮືອນທີ່ເພິ່ນຢູ່ປັດຈຸບັນນີ້ແຫຼະ ລະເພິ່ນຂາຍໄດ້ ລະເພິ່ນເອົາໄປຝາກກອງທຶນບ້ານໄວ້ ເພາະວ່າເອົາໄວ້ແບບຊີວິດເພິ່ນຫັ້ນນະ ບັ້ນປາຍຊີວິດເພິ່ນຫັ້ນນະ ເພິ່ນເອົາໃຫ້ບ້ານ ນາຍບ້ານ ຫຼືວ່າອົງການຈັດຕັ້ງບ້ານ ຫຼືວ່າຄົນໃນໝູ່ບ້ານ ເຂົາກໍຈະເອົາເງິນສ່ວນນັ້ນມາຈັດງານໃຫ້ລາວເນາະທຸກຄົນເນາະ. ແລ້ວພໍດີຕອນນີ້ຫັ້ນ ແມ່ຈັນ ເອີ ແມ່ຈັນ ຄົນໃນບ້ານ ເອີ ໃນບ້ານມາສັ່ງຂອງຈາກຮ້ານອູ່ ເອົາໄປເຮັດຂອງກິນ ຫຼືວ່າເອົາໄປເຮັດງານລາວຫັ້ນແຫຼະທຸກຄົນ. ສັ່ງເຄື່ອງຢູ່ຮ້ານນ້ອງອູ່ ນ້ອງອູ່ ແຕ່ວ່າມື້ແລງນ້ອງອູ່ກໍຊິເອົາເຄື່ອງໄປຊ່ວຍຢູ່. ນ້ອງອູ່ຄິດວ່ານ້ອງອູ່ຈະເອົານາຍຕາເວັນ ເອົານ້ຳ ແລ້ວກໍຊິເອົາເຫຼົ້າເດ້ເນາະ ໄປຊ່ວຍງານ ໄປຊ່ວຍງານອັນເພິ່ນເນາະ ເພາະວ່າອັນແກ່ນຕາເວັນນີ້ຈະເອົາໄວ້ໃຫ້ເຂົາເຈົ້າກິນຫຼິ້ນຫັ້ນນະ ແລ້ວກໍພວກອັນນ້ຳກໍຊິແບບວ່າ ກິນຄົນມາ ຄົນໃນໝູ່ບ້ານມາຊ່ວຍງານຫັ້ນເນາະ. ດຽວນ້ອງອູ່ຊິມາເກັບເຄື່ອງກ່ອນ ເພາະວ່າຊິຝາກແມ່ຈັນໄປ. ເພິ່ນສັ່ງແປ້ງນົວ 10 ຖົງເນາະ ໜຶ່ງ ສອງ ສາມ ສີ່ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ແລ້ວກະນ້ຳຕານ 3 ໂລ ສອງ ສາມ. ພໍ່ຕູ້ຂອງນີ້ກະແບບມີຫຼາຍໆຄົນຊ່ວຍເຫຼືອເພິ່ນເນາະ ຈະຢູ່ທາງອອສເຕຣເລຍແດ່ ຢູ່ທາງໄທແດ່ ແລ້ວກະປາແດກໜຶ່ງແພັກເນາະ. ກະປິໃຫຍ່ໜຶ່ງ ນ້ຳມັນໃຫຍ່ໜຶ່ງ ແລ້ວເກົ້າສອງອັນມາ ຂາຍເຄື່ອງກ່ອນທຸກຄົນ. ຜັກບົ່ວ 5 ໂລ. ພໍດີຫວາ 1,000 ເນາະ 1,000 ບໍ່ເອົາກະແລັມບໍ່ 1,000 1,000 ບໍ່ເອົາກະແລັມ 1,000 ບໍ່ ບໍ່ເອົາເນາະ. ພອນ ມີຜາ ອ່ະ ດຽວເອົາຜັກບົ່ວ 5 ໂລ ໝາກເຜັດໂລໜຶ່ງເນາະ. ເອົາເດີ ພຸ້ນ ພຸ້ນ ຢູ່ຝັ່ງນັ້ນພຸ້ນ ເອົາຖົງຊູເອົາເດີ. ເຫັນຢູ່ຫວາ ກ້ອນລະພັນ. ອັນລະພັນນະ. ແມ່ນ ອັນລະພັນ ເລືອກເອົາເລີຍເດີ. ເອົາ 10 ອັນ. 10 ອັນ ເອີ ຈະຖົງເອົາແມ່ ໂດຍ. ຈັກປີແລ້ວຜູ້ກົກນະ? 3 ປີປາຍລະ. ເອີ ໄດ້ 4 ປີລະ. ລື່ນກັນຈັກປີ ຜູ້ນີ້ກັບຜູ້ນີ້? ລື່ນດຽວ ລື່ນ 2 ປີເຄິ່ງ. ເອີ ເອີ້ນກັນວ່າໃຊ້ອອໂຕ້ເດ້ ໄດ້ 2 ປີປາຍເພິ່ນຈັ່ງຊິເອົາ. ເອີ ແມ່ນລະບໍ ລູກນ້ອຍແຮງໆ ເມື່ອຍບໍ. ແມ່ນລະວະ. ເອົາເຍອະ ອ້າຍກໍຮູ້ ນ້ອຍແຮງກໍບໍ່ຮູ້. ອັນນີ້ອະນຸບານ 1 ວະນີ້? ເອີ ຢູ່ອະນຸບານ 1. ເອີ ເອີ້ນກັນວ່າປີໜ້າອອໂຕ້ ເດືອນ 9 2027 ອອໂຕ້ໄດ້ 3 ປີ ໄປອະນຸບານ 1 ລະ. 3 ໂລ. ເອົາບໍ່ແລ້ວແມ່ ແມ່ມີນ້ຳມັນຕຸກໃຫຍ່ ກະປິໃຫຍ່ ໝາກເຜັດ ປາແດກ ນ້ຳຕານ ຄົບເລີຍຈ້ະ. ແກັບໜຶ່ງ ຕອນນີ້ມັນທຳມະດາມັນຕ້ອງມີໃນຖົງ ໃສ່ທ້ອງເພິ່ນລະ. ໃສ່ຖົງຢາງຂຽວເອົາບໍ? ຊິເດີ. ຂາດໝົດ. ນີ້ກໍນ້ອຍໂພດ. ໄດ້ບໍ່ລະ? ຂາດ. ປະເພດອັນແປ້ງນົວ ປະເພດອັນນ້ຳດື່ມ ເພິ່ນຕ້ອງສັ່ງເອົາທຸກຄົນ ນ້ຳດື່ມ ເນາະ. ສັ່ງມານຳກັນກ່ອນເລີຍເນາະ. ໄປ ເຈົ້າໄດ້ລົດ ເຈົ້າລົດ. ແມ່ຄ້າຕະກີ້ ຄືແມ່ຄ້າຕະກີ້ໄປຊື້ເຄື່ອງຮ້ານໄອ້ໄຂ່ມາຂາຍເອົາ. ປີກເປັນໄດບໍ່ຫາ ເບິ່ງດູ ເບິ່ງນີ້ນະ. ໂອ້ ຢຽບອັນນີ້ເນາະ. ໄປລະ. ອັນນີ້ກະຮ້ານຄ້ານ້ອງອູ້ເນາະທຸກຄົນເນາະ. ຢູ່ຮ້ານກໍຊິໄດ້ຂາຍແບບປະມານນີ້ແຫຼະທຸກຄົນ ປະມານແບບວ່າມີງານຢູ່ໃນໝູ່ບ້ານ ແລ້ວເຂົາກໍຊິສັ່ງເຄື່ອງນ້ອງອູ້ຫັ້ນນະ. ເຂົາສັ່ງເຄື່ອງນ້ອງອູ້ແລ້ວແບບເຂົາຊິສັ່ງໄປກ່ອນ ແລ້ວບາດນັ້ນເຂົາກໍມາຈ່າຍຕາມຫຼັງ ຈະແລ້ວງານບໍ່ ອັນໃດຊີ້ນະ. ສົມມຸດວ່າມີງານບຸນບ້ານຊີ້ນະ ເຂົາກໍຊິມາສັ່ງເອົາເຄື່ອງໄປຫຼາຍໆ ແລ້ວເຂົາກໍຊິແລ້ວບຸນ ແລ້ວເຂົາຄ່ອຍທະຍອຍມາໃຊ້ຕາມຫຼັງ. ຄືມື້ບຸນບ້ານເນາະ ເຂົາເຈົ້າເອົາເບຍນ້ອງອູ້ໄປແບບເປັນ 50 60 ລັງ ແຕ່ວ່າບາດນັ້ນເຂົາກໍຄ່ອຍມາຈ່າຍຕາມຫຼັງຊີ້ນະ. ເຄື່ອງຮ້ານນ້ອງອູ້ກະສັງເກດວ່າໂຕໃດມັນໄດ້ຂາຍດີ ບໍ່ໄດ້ຂາຍດີ. ຄັນໂຕໃດມັນແບບ ແຕ່ວ່າຕ້ອງມີໄວ້ຊີ້ນະ ນ້ອງອູ້ກໍເອົາມາແທ້ສອງສາມອັນຊີ້. ຢູ່ໃນບ້ານຄົນເປັນຢູ່ບໍ່ ຍັງບໍ່ຮູ້. ເອົາ ຜູ້ທຸກຫ້ອງຢູ່. ທຸກຄົນ ຄລິບນີ້ນ້ອງອູ້ກໍມາແຈ້ງຂ່າວສ່ຳນີ້ແຫຼະເນາະ ແລ້ວກໍມາເກັບເຄື່ອງເອົາໄປໃຫ້ຢູ່ເຮືອນພໍ່ຕູ້ຂອງ ແລ້ວກໍຕອນແລງອູ້ກໍຊິໄປງານເພິ່ນ ງານພໍ່ຕູ້ຂອງເດ້ເນາະ ຢູ່ເຮືອນຂອງເພິ່ນເນາະທຸກຄົນເນາະ. ຫຼາຍໆຄົນຊິງົງວ່າເພິ່ນຊື່ພໍ່ຕູ້ຄຳ ຫຼືພໍ່ຕູ້ຂອງ. ນ້ອງອູ້ລຶ້ງເອີ້ນເພິ່ນພໍ່ຕູ້ຂອງທຸກຄົນ. ລາທຸກຄົນໄປກ່ອນເດີທຸກຄົນເນາະ. ອັນນີ້ກໍມາແຈ້ງຂ່າວສຳລັບຜູ້ໃດທີ່ເຄີຍຊ່ວຍເຫຼືອເພິ່ນຜ່ານມາ ແລ້ວກໍເຄີຍຕິດຕາມເພິ່ນທີ່ນ້ອງອູ້ໄປຖ່າຍຄລິບເນາະ. ລາທຸກຄົນໄປກ່ອນເດີ ບາຍບາຍ.